ເອົາເລີຍ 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 ຈັບພ້າເລີຍ ຈັບພ້າເລີຍ ເອົາພ້າກ່ອນ ເອົາພ້າກ່ອນ ເຮີ້ຍ ເກັ່ງແທ້. ເອົາຄົນເຮົາກ່ອນ ເອົາຄົນເຮົາກ່ອນ. ເອົາຕອນຟັນໜ້າເຂົາໝຸນນະເດ້ຊັ້ນ. ໂຕລະບໍ່ຟັງຄວາມເພິ່ນ ໂງ່ນເອີຍ ເວີຍ ໂອ້ຍ ໂອ້ຍ ມັນໂຕໃຜແມ່ນເລີຍ ໂຕໃຜ ໂອ້ ເຂົາບໍ່ຍິງບຸນແຫຼະ ເຂົາບໍ່ຍິງນະ. ແລະທີ່ຜ່ານໄປກໍຄືພາບເຫດການລະທຶກທີ່ກຳລັງຖືກເຜີຍແຜ່ໃນໂຊຊຽວຂອງລາວໃນປັດຈຸບັນ ແລະກໍໄດ້ຮັບຄວາມສົນໃຈຈາກສັງຄົມຈຳນວນຫຼາຍ, ເຊິ່ງເປັນພາບລະທຶກທີ່ຫຼາຍຄົນເບິ່ງແລ້ວກໍອົດເປັນຫ່ວງບໍ່ໄດ້ເນາະ ກັບເຫດການທີ່ມັນເກີດຂຶ້ນ. ຫຼາຍຄົນກໍເຂົ້າໄປສະແດງຄວາມເສຍໃຈກັບເຫດການທີ່ວ່າມັນເກີດຂຶ້ນ ກໍຄືເລື່ອງຂອງການຄາດຕະກຳ ແລະກໍເສຍຊີວິດໃນສະຖານທີ່ເກີດເຫດ. ອັນນີ້ເປັນອຸທາຫອນສອນໃຈສຳລັບຜົນຮ້າຍຂອງຢາເສບຕິດເນາະ ເວລາມັນເສບມາຍາວນານ ເສບມາຕໍ່ເນື່ອງ ສຸດທ້າຍແລ້ວກໍເກີດອາການຫຼອນຢາ ເພາະວ່າໂຕຢາເສບຕິດມັນເຂົ້າໄປທຳຮ້າຍເລື່ອງຂອງສະໝອງເນາະ ບໍ່ສາມາດທີ່ຈະຄວບຄຸມພຶດຕິກຳຕົນເອງ ຈຶ່ງກາຍເປັນຜູ້ຮ້າຍລົງມືຄາດຕະກຳຄົນອື່ນຢ່າງໂຫດຮ້າຍປ່າເຖື່ອນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video. ເອົາເລີຍ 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 ຈັບພ້າເລີຍ ຈັບພ້າເລີຍ ເອົາພ້າກ່ອນ ເອົາພ້າກ່ອນ. ເຮີ້ຍ ເກັ່ງແທ້. ເອົາຄົນເຮົາກ່ອນ ເອົາຄົນເຮົາກ່ອນ. ເອົາຕອນຟັນໜ້າເຂົາໝຸນນະເດ້ຊັ້ນ. ໂຕລະບໍ່ຟັງຄວາມເພິ່ນ ໂງ່ນເອີຍ ເວີຍ ໂອ້ຍ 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 ມັນໂຕໃຜແມ່ນເລີຍ ໂຕໃຜ ໂອ້ ເຂົາບໍ່ຍິງບຸນແຫຼະ ເຂົາບໍ່ຍິງນະ.